ສອນຕັ້ງຄ່າ Alipay ເຮັດດ້ວຍຕົວເອງງ່າຍໆ ພຽງເຮັດຕາມທຸກຂັ້ນຕອນທີ່ກອບສອນມາໃນວິດີໂອນີ້. ເຮົາມີວິທີເຮັດແນວໃດ? ຝາກທຸກຄົນກົດໄລ, ກົດແຊ, ກົດເຊບວິດີໂອນີ້ໄວ້ ເພື່ອເອົາໄວ້ເບິ່ງຍ້ອນຫຼັງ ແລ້ວຕັ້ງຄ່າເຮັດດ້ວຍຕົວເອງງ່າຍໆ. ສະບາຍດີທຸກຄົນ, ຄລິບນີ້ຈະມາສອນທຸກຄົນກ່ຽວກັບການຕັ້ງຄ່າ Alipay. Alipay ແມ່ນຫຍັງ? Alipay ເປັນແອັບກະເປົາເງິນ, ເປັນກະເປົາ wallet ທີ່ສາມາດຊຳລະສິນຄ້າອອນລາຍໃນປະເທດຈີນ. ແລະ ສຳລັບແອັບ Alipay ເປັນກະເປົາ wallet ມີຄວາມປອດໄພບໍ່? ແນ່ນອນມີຄວາມປອດໄພສູງ ແລະ ທຸກຄົນຕ້ອງມີເອກະສານ, ໜຶ່ງຄືພາສປອດ, ສອງຄືເບີໂທ, ສາມຄືອີເມວທີ່ທຸກຄົນຈະຕ້ອງໄດ້ລົງທະບຽນ. ໃຫ້ທຸກຄົນກຽມສາມຢ່າງນີ້ໃຫ້ພ້ອມ ເພື່ອຈະໄດ້ລົງທະບຽນໃຫ້ຖືກຕ້ອງ ແລະ ສຳເລັດ. ທຸກຄົນອາດຈະຮູ້ເນາະ ແອັບເຖົາເປົາ 1688, ແອັບປິນຕົວຕົວ ແລະ ແອັບຈີນຕ່າງໆ ຕ້ອງການສັ່ງຊື້ເຄື່ອງອອນລາຍ ລາຄາໂຮງງານ ລາຄາຖືກ, ສັ່ງເຄື່ອງມາໃຊ້ກໍໄດ້, ຢາກຄັງມາຂາຍ ກຳໄລກໍງາມ, ແຖມໄດ້ລາຄາໂຮງງານຖືກທີ່ສຸດຕາມທ້ອງຕະຫຼາດບ້ານເຮົາ. ດຽວຈະຖິ້ມຂໍ້ມູນຕິດຕໍ່ບໍລິສັດຂົນສົ່ງທີ່ທຸກຄົນຈະສັ່ງສິນຄ້າຈາກຈີນມາໄວ້ໃນກ້ອງຄລິບນີ້. ທຸກຄົນສາມາດທັກມາຫາ, ທັກເຂົ້າມາທີ່ເພຈນີ້ໄດ້ເລີຍ. ສຳລັບຄົນທີ່ຢາກຄ້າຂາຍອອນລາຍ ແນະນຳໃຫ້ໂຫຼດແອັບນີ້ລົງທະບຽນດ້ວຍຕົນເອງໄວ້. ສຳລັບໃຜທີ່ສົນໃຈຢາກເຕີມເງິນ, ຢາກສັ່ງເຄື່ອງອອນລາຍເນາະ, ຕອດຈະຖິ້ມລິງຂໍ້ມູນຕິດຕໍ່ໄວ້ໃນຄອມເມັນ ຫຼືວ່າ description ນີ້ເນາະ, ສາມາດທັກເຂົ້າມາສອບຖາມແອດມິນໄດ້ເລີຍ. ສຳລັບວິທີການລົງທະບຽນ ແລະ ຂັ້ນຕອນ ມີວິທີການເຮັດແນວໃດ, ມີຈັກຂັ້ນຕອນ, ເບິ່ງຄລິບນີ້ໄດ້ເລີຍ. ສະໝັກ Alipay ເພື່ອໄວ້ຊັອບປິງແອັບ 1688, ແອັບເຖົາເປົາ ແລະ ແອັບອື່ນໆໃນແອັບຈີນ. ກ່ອນອື່ນໃຫ້ເຮົາໄປລົງທະບຽນຜ່ານແອັບ Alipay. ແອັບ Alipay ຄືແອັບກະເປົາເງິນ, ແອັບຈ່າຍເງິນສິນຄ້າອອນລາຍໃນແອັບຈີນຕ່າງໆ, ເພາະເຮົາບໍ່ສາມາດຈ່າຍເງິນອອນລາຍຜ່ານ Mastercard ຂອງ BCL One ທະນາຄານການຄ້າໄດ້. ເຮົາຕ້ອງມາສະໝັກ Alipay ເພື່ອຊຳລະສິນຄ້າອອນລາຍໃນແອັບ 1688 ແລະ ແອັບເຖົາເປົາ. ກ່ອນອື່ນໃຫ້ທຸກຄົນໄປໂຫຼດ Alipay ນີ້ມາ, ຫຼັງຈາກນັ້ນເຮົາກະກົດເຂົ້າໄປລົງທະບຽນເລີຍ. ມັນຈະມາໜ້ານີ້ຂອງທຸກຄົນຂຶ້ນໄປນີ້, ໃຫ້ທຸກຄົນໄປລັອກອິນຜ່ານອີເມວ ແລ້ວຄ່ອຍໄປກອກເບີໂທນຳຫຼັງ. ແລະ ສຳລັບຜູ້ໃດທີ່ສະໝັກ Alipay ແລ້ວເນາະ, ຕ້ອງການເຕີມເງິນເຂົ້າແອັບ Alipay ເນາະ, ກໍສາມາດທັກຫາແອດມິນໄດ້. ແອດມິນຈະຖິ້ມລິງຂໍ້ມູນຕິດຕໍ່ໃນໃຕ້ຄລິບນີ້ ແລ້ວກໍໃຕ້ description ນີ້, ທຸກຄົນສາມາດຕິດຕໍ່ມາສອບຖາມໄດ້ເລີຍ. ເຮົາມາເລີ່ມເຂົ້າເລີຍເນາະ, ວິທີການລົງທະບຽນເນາະ. ກ່ອນອື່ນທຸກຄົນຈະມາໜ້ານີ້, ມັນຈະໃຫ້ເຮົາລົງທະບຽນຜ່ານເບີໂທ, ແຕ່ເຮົາບໍ່ຕ້ອງລົງທະບຽນຜ່ານເບີໂທເນາະ, ໃຫ້ເຮົາໄປລົງທະບຽນຜ່ານອີເມວກ່ອນ. ໃຫ້ເຮົາກົດເຂົ້າໄປທີ່ More Option ນີ້ເນາະ. ຖ້າຂອງທຸກຄົນເນາະ ທີ່ໂຫຼດແລ້ວມັນເປັນພາສາຈີນ, ໃຫ້ທຸກຄົນເຂົ້າໄປເນາະ Switch off language ນີ້ ໂຕທຳອິດເລີຍ, ເຮົາກົດເຂົ້າໄປເນາະ, ເຮົາກໍເລືອກເອົາ. ຖ້າມັນເປັນພາສາຈີນ ເຮົາກໍປ່ຽນເປັນພາສາອັງກິດກໍໄດ້ເນາະ. ຖ້າເຮົາຕິກເປັນພາສາອັງກິດແລ້ວເນາະ, ໂອເຄ ມັນຈະກັບມາເປັນໜ້າພາສາອັງກິດ. ບັດນີ້ເຮົາມາກົດທີ່ວ່າ More Option ນີ້ເນາະ, ມາລັອກອິນເຂົ້າ with email ນີ້ກໍໄດ້ເນາະ, ກົດເຂົ້າໄປ, ເຮົາກໍໄປໃສ່ອີເມວໄດ້ເລີຍ. ຈາກນັ້ນໃຫ້ເຮົາໄປເອົາອີເມວມາໃສ່ໃນ Alipay. ໃຫ້ເຮົາກົດທີ່ Agree ໄປເລີຍ. ຫຼັງຈາກທີ່ເຮົາຕີອີເມວຂອງເຮົາຄົບແລ້ວ, ໃຫ້ເຮົາກົດ Next. ໃສ່ເມວແລ້ວເນາະ, ຫຼັງຈາກນັ້ນມັນຈະມາໜ້ານີ້, ມາໜ້ານີ້ແລ້ວເຮົາກົດເລື່ອນຜ່ານມາໃສ່ຈັ່ງຊີ້ເນາະ. ມັນຈະສົ່ງ OTP ໄປທາງຂໍ້ຄວາມທາງເມວຂອງເຮົາ, ໃຫ້ເຮົາກັບເຂົ້າໄປເບິ່ງໃນເມວຂອງເຮົາ. ມັນຈະມີຕົວເລກເຂົ້າມາທາງເມວເຮົາ, ໃຫ້ເຮົາເອົາຕົວເລກນີ້ໄປໃສ່ໄດ້ເລີຍ. ຈາກນັ້ນໃຫ້ເຮົາຕັ້ງພາສເວີດ, ໃຫ້ເຮົາຕັ້ງລະຫັດຜ່ານທັງສອງຢ່າງນີ້ຄືກັນເລີຍເນາະ. ຫຼັງຈາກນັ້ນໃຫ້ເຮົາຈື່ໄວ້ ຫຼື ຈົດໄວ້ ຫຼືວ່າໂນ້ດໄວ້ເນາະ ເພື່ອເຮົາຈະໄດ້ຈື່. ຫຼັງຈາກນັ້ນທີ່ເຮົາຕັ້ງລະຫັດຜ່ານສຳເລັດແລ້ວ ໃຫ້ເຮົາກົດ Next. ຫຼັງຈາກນັ້ນໃຫ້ເຮົາເລືອກປະເທດທີ່ເຮົາຢູ່ ເຊັ່ນ ລາວເນາະ. ໂອເຄ ເຮົາກໍກົດອະນຸຍາດລະຫວ່າງໃຊ້ແອັບ. ນີ້ກໍຖືວ່າເປັນການທີ່ເຮົາລົງທະບຽນແອັບ Alipay ໄດ້ແລ້ວເນາະ, ແຕ່ເຮົາບໍ່ສາມາດເຮັດທຸລະກຳຫຍັງໄດ້ເທື່ອ ເພາະເຮົາຕ້ອງໄດ້ໄປຢືນຢັນຕົວຕົນຜ່ານພາສປອດ, ຢືນຢັນເບີໂທເຂົ້າໄປ. ໂຕນີ້ເຮົາລັອກອິນຜ່ານທາງອີເມວ, ໃຫ້ທຸກຄົນລັອກອິນຜ່ານທາງອີເມວ ເພາະວ່າມັນຈະບໍ່ຄ່ອຍມີບັນຫານຳຫຼັງມາ. ໃຫ້ທຸກຄົນລັອກອິນຜ່ານອີເມວເດີ້. ບັດນີ້ເຮົາຕ້ອງການທີ່ລົງທະບຽນເນາະ, ໃຫ້ເຮົາກົດເຂົ້າໄປທີ່ Account, ກົດເຂົ້າໄປທີ່ການຕັ້ງຄ່າເນາະ, ແຈມຸມເທິງສຸດເນາະ, ກົດເຂົ້າໄປທີ່ Payment Setting ໃຫ້ເຮົາໄປຕັ້ງລະຫັດຫົກໂຕ. ລະຫັດຫົກໂຕຄືລະຫັດສຳຄັນເນາະ ເພື່ອການຊຳລະເງິນທຸກຄັ້ງ, ເຮົາຕ້ອງຈື່ໃຫ້ມັນໄດ້ເນາະ. ເຮົາຈະໄດ້ຕັ້ງລະຫັດຜ່ານໂຕນີ້ສອງຄັ້ງເນາະ. ຫຼັງຈາກທີ່ເຮົາຕັ້ງສຳເລັດແລ້ວ ໃຫ້ເຮົາກົດ Next. ຫຼັງຈາກນັ້ນໃຫ້ ເຮົາສະແກນໜ້າຂອງຕົນເອງ. ໂອເຄເນາະ ຖືວ່າເຮົາຕັ້ງລະຫັດຜ່ານສຳເລັດເປັນທີ່ຮຽບຮ້ອຍແລ້ວ. ຫຼັງຈາກນັ້ນໃຫ້ກົດເຂົ້າໄປທີ່ການຕັ້ງຄ່າອີກຄັ້ງ, ໃຫ້ກົດເຂົ້າໄປທີ່ Account and Security. ຫຼັງຈາກນັ້ນເນາະ ໃຫ້ເຮົາໄປເພີ່ມເບີໂທລະສັບຂອງເຮົາ ດ້ວຍການກົດເຂົ້າໄປເທິງສຸດ, ໃຫ້ເຮົາເລືອກເອົາເບີຂອງລາວເຮົາເນາະ ປະເທດລາວ 856 ແລ້ວກະ 20 ຕາມດ້ວຍເບີໂທຂອງເຮົາໄດ້ເລີຍ. ຫຼັງຈາກນັ້ນເຮົາກໍກົດ Get Verify. ຈາກນັ້ນມັນຈະສົ່ງລະຫັດ OTP ມາທາງເບີໂທລະສັບຂອງເຮົາ, ເຮົາກໍເອົາລະຫັດມາພິມໃສ່ນີ້ໄດ້ເລີຍ. ຈາກນັ້ນເຮົາກໍໃສ່ລະຫັດຜ່ານທີ່ເຮົາຕັ້ງຄ່າໄວ້. ຈາກນັ້ນຖືວ່າສຳເລັດ, ກົດໂອເຄ. ຖືວ່າເຮົາເພີ່ມເບີໂທລະສັບເຂົ້າໄປແລ້ວ ໄດ້ສຳເລັດ. ຫຼັງຈາກນັ້ນເນາະ ທີ່ທຸກຄົນຈະ Verify ຫຼືວ່າ KYC ລົງທະບຽນແອັບໃຫ້ມັນນຳໃຊ້ໄດ້ ມັນຕ້ອງເຂົ້າໄປທີ່ Identity ເນາະ Information ນີ້ເນາະ Verify Now ນີ້ຖືວ່າຍັງບໍ່ທັນໄດ້ລົງທະບຽນເນາະ, ໃຫ້ເຮົາກົດເຂົ້າໄປນີ້ເພື່ອລົງທະບຽນ. ທຸກຄົນຕ້ອງມີພາສປອດ, ໃຫ້ທຸກຄົນກຽມພາສປອດມາ. ຫຼັງຈາກນັ້ນໃຫ້ທຸກຄົນກົດເຂົ້າໄປທີ່ຄຳວ່າສະແກນ, ກົດເຂົ້າໄປທີ່ສະແກນ ຫຼືວ່າເຮົາສາມາດເລືອກເອົາຈາກອັລບັມຮູບໄດ້ເລີຍ, ສະແກນເອົາພາສປອດໄດ້ເລີຍ. ເຮົາຕ້ອງຖ່າຍຮູບໃຫ້ມັນຊັດເຈນເນາະ, ແຈ້ງໆເນາະ, ເພື່ອໂຕນີ້ເນາະ ທາງແອັບມັນຈະສະແກນຊື່ເຮົາອັດຕະໂນມັດເລີຍ ຖ້າເຮົາຖ່າຍລະອຽດແຈ່ມແຈ້ງ ຫຼືເຮົາສາມາດກອບຊື່ເຂົາເອງໄດ້ເລີຍ. ຈາກນັ້ນທີ່ເຮົາໃສ່ຄົບແລ້ວ ໃຫ້ເຮົາກົດເຂົ້າໄປທີ່ຄຳວ່າ Submit ໂຕນີ້ເນາະ, ເຮົາຈະໃຫ້ແອັບສະແກນຕາມພາສປອດໄດ້ເລີຍ ຫຼືວ່າເຮົາຈະພິມໃສ່ກໍໄດ້. ຫຼັງຈາກນັ້ນທີ່ເຮົາເຮັດສຳເລັດແລ້ວ ໃຫ້ກົດ Submit. ຫຼັງຈາກນັ້ນໃຫ້ທຸກຄົນກົດເຂົ້າໄປທີ່ Upload Passport ເນາະ. ຫຼັງຈາກນັ້ນເຮົາກະເລືອກຖ່າຍພາສປອດໄດ້ເລີຍ ຫຼືວ່າອັບໂຫຼດຈາກອັລບັມທີ່ເຮົາຖ່າຍໄວ້ແລ້ວກໍໄດ້. ຫຼັງຈາກທີ່ເຮົາໃຫ້ມັນສະແກນພາສປອດຂອງເຮົາແລ້ວ ໃຫ້ທຸກຄົນກົດເລືອກ Select Country ເນາະ, ເລືອກປະເທດຂອງຕົວເອງ, ພິມລາວ. ໂອເຄ, ຫຼັງຈາກນັ້ນໃຫ້ທຸກຄົນເນາະ ກົດ Confirm and Submit ໄດ້ເລີຍ. ກົດ Submit. ໂອເຄ, ຫຼັງຈາກທີ່ມັນຂຶ້ນມາແບບນີ້ເນາະ, ກໍລໍຖ້າໃຫ້ທາງແອັບເພິ່ນກວດສອບ. ຫຼັງຈາກທີ່ເພິ່ນກວດສອບສຳເລັດແລ້ວເນາະ, ມັນຈະຂຶ້ນວ່າ Verified ເນາະ. ຫຼັງຈາກນັ້ນທຸກຄົນກໍສາມາດເຕີມເງິນເຂົ້າໄປຊຳລະສິນຄ້າອອນລາຍໄດ້ທັນທີ. ຫວັງວ່າຄລິບນີ້ຈະເປັນປະໂຫຍດໃຫ້ກັບໃຜຫຼາຍໆຄົນທີ່ຕ້ອງການສັ່ງເຄື່ອງອອນລາຍຈາກຈີນ. ສຳລັບໃຜທີ່ເຂົ້າໃຈບໍ່ເຂົ້າໃຈນີ້ ສາມາດພິມເຂົ້າມານີ້ໃຕ້ຄອມເມັນສອບຖາມແອດມິນໄດ້ເລີຍ. ແອດມິນຈະເອົາຄຳຄິດເຫັນຂອງແຕ່ລະຄົນມາແບ່ງປັນເຮັດຄລິບໃໝ່ ແລະ ຢ່າລືມໃຫ້ກຳລັງໃຈທີ່ແອດມິນຈະມາສອນໃຫ້ທຸກຄົນແບບນີ້ຟຣີໆ. ຂອບໃຈ ແລ້ວພົບກັນໃໝ່ໃນ EP ຕໍ່ໄປ.